ຊອດປີກໄກ່ເນາະ ເຜັດຢູ່ໄດ໋ ເພາະວ່າ ສະບາຍດີປາກເຊ ທຸກຄົນ ມື້ນີ້ຂ້ອຍມີຄລິບແປກໆມານຳເນາະ ແລະປະເດັນຄືມັນມີລົດຊາດຄືກັນ ມີລົດແມັກກີ້ ບາບີຄິວ ແລ້ວກະລົດໝາກພິກເນາະ ຕົງທີ່ວ່າມັນແປກນີ້ແຫຼະ ແຕ່ວ່າທຸກຄົນເຂົາໃສ່ໄປແລ້ວ. ມື້ນີ້ມາເຫັນຊອດປີກໄກ່ເນາະ ທີ່ມັນເປັນລິບ ແຕ່ວ່າຊິມາລອງເບິ່ງມັນເປັນຈັ່ງໃດທຸກຄົນ. ລິມິກມັນແປກເນາະ ຕົງທີ່ວ່າມັນເປັນກາໄກ່ນີ້ເນາະ ແຕ່ມັນເປັນຄືຊອດ ບໍ່ຮູ້ວ່າລົດຊາດ ແລ້ວກະກິ່ນມັນຊິຄືກັນຢູ່ບໍ່ ທີ່ວ່າມັນເປັນນ້ຳຈິ້ມໄກ່ນະ. ນີ້ທຸກຄົນ ຈຶ່ງມາ ນີ້ ດີໄຊສວຍ ສວຍແຮງ. ເປີດມາ ແຕ່ວ່າກິ່ນຂຶ້ນແລ້ວເນາະ ກິ່ນເລີ່ມຂຶ້ນແລ້ວ ດຽວດົມອີກນິດໜຶ່ງ. ມີຄວາມເປັນນ້ຳຈິ້ມໄກ່ ແລ້ວກະກິ່ນມັນອອກແບບອັນນີ້ແຮງ. ດຽວເຮົາມາລອງທາເບິ່ງແລ້ວ ລົດຊາດມັນຊິມີຂຶ້ນຢູ່ບໍ່? ດຽວເຮົາມາລອງເບິ່ງກັນ. ດຽວເຮົາລອງທາເບິ່ງ ແລ້ວກະລອງດົມອີກເທື່ອໜຶ່ງເນາະ ມັນຊິຄ້າຍໆກັນຢູ່ບໍ່? ຈືດ ດຽວເບິ່ງເດີວ່າມັນເປັນແນວໃດ. ດົມ ກິ່ນເປັນໄງ? ຫອມເນາະ ກິ່ນຫອມ ແລ້ວກະມີຄວາມເປັນອັນນີ້ ນ້ຳຈິ້ມໄກ່ແຮງເນາະ. ໃຜທີ່ວ່າມັກກິນໄກ່ ມັກກິນນ້ຳຈິ້ມໄກ່ນີ້ນະ ລອງທາເບິ່ງເນາະ. ໃຜມີຜູ້ສາວທີ່ວ່າມັກນ້ຳຈິ້ມໄກ່ນີ້ ກໍຄືຊິຄັກແຫຼະ ເຂົາບອກໂລດ. ດຽວເຮົາລອງມາທາກັນເນາະທຸກຄົນເນາະ. ນີ້ເປັນຄັ້ງແລກເນາະທີ່ຂ້ອຍທາ. ເອີຍ ກິ່ນແບບວ່າກິ່ນເນາະ ແບບຖ້າວ່າໃສ່ແບບປົກກະຕິຫັ້ນ ກິ່ນມັນຊິບໍ່ຂຶ້ນ. ເຜັດຢູ່ໃດ໋ ເຜັດຢູ່ ດຽວ ເຜັດຢູ່ໃດ໋ ເຜັດຢູ່ ແລ້ວກໍແຊບຢູ່ໃດ໋ນິດໜຶ່ງ ແຕ່ກໍບໍ່ແນະນຳໃຫ້ກິນເທົ່າໃດດອກ ເພາະວ່າມັນເປັນລິບມັນເນາະ ມັນບໍ່ແມ່ນແຈ່ວ. ຈາກທີ່ວ່າຣີວິວເນາະ ກໍຮູ້ສຶກວ່າມັນມັນ ແລ້ວກໍແຊບลิ้ນເນາະ. ລອງແຕະເບິ່ງນີ້ກໍແອບເຜັດຢູ່ໃດ໋ ເພາະວ່າແອບແຊບຢູ່ໃດ໋ ເພາະວ່າຣີວິວນີ້ໃຜຢາກໄດ້ ເບິ່ງໄດ້ໃຕ້ຄອມເມັນ ແລ້ວກໍໃຜຢາກໃຫ້ຂ້ອຍຣີວິວອັນໃດ ລອງຄອມເມັນເບິ່ງວ່າຢາກໃຫ້ຂ້ອຍຣີວິວອັນໃດ.